ໃນວັນທີ 5 ມິຖຸນາທີ່ຜ່ານມານີ້, ຢູ່ທີ່ໂຮງຮຽນ ມສ ນ້ຳອ່ອນ ເມືອງໄຊຈຳພອນ ແຂວງບໍລິຄຳໄຊ ໄດ້ຈັດກອງປະຊຸມປິດສະຫຼຸບຖອດຖອນບົດຮຽນສົກຮຽນ 2024-2025 ແລະ ວາງທິດທາງແຜນການພັດທະນາປີ 2025 ຫາ 2026 ພາຍໃຕ້ການເປັນປະທານຂອງອາຈານ ບຸນໂຮມ ແກ້ວເພຍລາ ຜູ້ອຳນວຍການໂຮງຮຽນ ມສ ນ້ຳອ່ອນ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ຄຳອ່ອນ ໄຊສົມບັດ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ມີປະທານກຸ່ມ ໂພນໝັ້ນ, ມີແຂກຖືກເຊີນຈາກຂະແໜງການທີ່ກ່ຽວຂ້ອງ, ຄູອາຈານເຂົ້າຮ່ວມ. ກອງປະຊຸມໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດແຜນພັດທະນາການສຶກສາປະຈຳປີ 2024-2025 ແລະ ວາງທິດທາງແຜນການພັດທະນາປີ 2025-2026 ເພື່ອແນໃສ່ໃນການຄັດເລືອກບັນດາຄູຜູ້ທີ່ມີຄວາມຫ້າວຫັນດີເດັ່ນໃນດ້ານຕ່າງໆ ໃຫ້ແທດເໝາະກັບການຍ້ອງຍໍຄັດເລືອກຂອງຂັ້ນເທິງ. ເຫັນໄດ້ວ່າໄລຍະ 1 ປີຜ່ານມາ ໄດ້ຍົກໃຫ້ເຫັນດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້ ເປັນຕົ້ນແມ່ນ ຜົນການສອບເສັງປະຈຳປີພາກຮຽນ 2 ຂອງແຕ່ລະຊັ້ນ ມ.1 ຫາ ມ.3 ແລະ ມ.5 ຫາ ມ.6 ມີຈຳນວນ 317 ຄົນ, ຍິງ 131 ຄົນ, ມີໜ້າສອບເສັງ 317 ຄົນ, ຍິງ 131 ຄົນ, ເສັງໄດ້ 313 ຄົນ, ຍິງ 130 ຄົນ, ປະຕິບັດໄດ້ 98 ກວ່າສ່ວນຮ້ອຍ, ອັດຕາຄ້າງຫ້ອງ 1 ກວ່າສ່ວນຮ້ອຍ, ອັດຕາເລື່ອນຂັ້ນ 98 ກວ່າສ່ວນຮ້ອຍ. ພ້ອມກັນນັ້ນກໍໄດ້ວາງທິດທາງແຜນການພັດທະນາສຶກສາສົກຮຽນປີ 2025-2026 ເພື່ອໃຫ້ໄດ້ຮັບຜົນດີເປັນກ້າວໆ. ຈາກນັ້ນກອງປະຊຸມກໍໄດ້ຜັດປ່ຽນການປະກອບຄຳຄິດເຫັນໃສ່ຮ່າງບົດສະຫຼຸບ ເພື່ອໃຫ້ມີເນື້ອໃນທີ່ຄົບຖ້ວນ ແລະ ສົມບູນ ເປັນຕົ້ນແມ່ນ ການແກ້ໄຂບັນຫານັກຮຽນຈົບຊັ້ນ ປ.5 ຂຶ້ນ ມ.1 ແລ້ວອ່ານໜັງສືບໍ່ໄດ້, ຂຽນບໍ່ເປັນ, ຊຸກຍູ້ປຸກລະດົມເດັກເກນອາຍຸເຂົ້າໂຮງຮຽນຕາມເປົ້າໝາຍ, ການສະກັດກັ້ນນັກຮຽນອາລະວາດຕີກັນ, ຫຼິ້ນກິນຟຸມເຟືອຍ, ມົ້ວສຸມຢາເສບຕິດ. ທັງນີ້ກໍເພື່ອເຮັດໃຫ້ການຮຽນການສອນຂອງໂຮງຮຽນໃຫ້ມີປະສິດທິພາບດີຂຶ້ນ.